ສຶກຢູຟາແຊມປຽນລີກ ຮອບລີກເຟສ ນັດທີ 7 ຄູ່ລະຫວ່າງໂອລິມປິກມາກເຊ ເປີດບ້ານຕ້ອນຮັບການມາເຢືອນຂອງຫົງແດງລິເວີພູນ ກໍຈົບລົງໄປເປັນທີ່ຮຽບຮ້ອຍແລ້ວ. ໃນເກມນີ້ທາງຝັ່ງອາເນີ ສະລັອດ ນາຍໃຫຍ່ຂອງຫົງແດງລິເວີພູນ ມາໃນລະບົບ 4-2-2-2 ເລີ່ມແຕ່ຜູ້ຮັກສາປະຕູກໍເປັນທາງຝັ່ງອາລິຊົງ ເບັກເກີ ສ່ວນສີ່ແບັກໂຟຂອງພວກເຂົາ ແບັກຂວາເປັນເຈເຣມີ ປິມປົງ ແບັກຊ້າຍເປັນມິລອດ ເຄີເຄັດ ສ່ວນສອງເຊັນເຕີແບັກເປັນເວີຈິວ ຟານໄດ ຈັບຄູ່ກັບໂຈ ໂກເມດ ສ່ວນມິດຟິວສອງຕົວແລກເປັນທາງຝັ່ງໄລອັນ ກັດເທນແບກ ຈັບຄູ່ກັບແມັກອາລິສເຕີ ແລະ ຖັດມາກໍເປັນທາງຝັ່ງໂດມິນິກ ໂຊບອດລາຍ ຈັບຄູ່ກັບຟລໍຣຽນ ເວຍດ ແລະ ຊັບພອດໃນຫົວຫອກຕົວເປົ້າສອງຕົວຢ່າງໂມ ຊາລາ ຈັບຄູ່ກັບຮູໂກ ເອກິຕິເກ. ໃນເກມນີ້ເລີ່ມເກມມາທັງສອງທີມກໍເປີດໜ້າແລກໃສ່ກັນ. ພໍນາທີ 23 ທາງຝັ່ງຫົງແດງລິເວີພູນຕັດບອນໄດ້ຈາກໂອລິມປິກມາກເຊ ຫຼັງຈາກນັ້ນກໍໂມຮາເມັດ ຊາລາ ພາບອນຂຶ້ນມາໄຫຼໆໃຫ້ທາງຝັ່ງໂດມິນິກ ໂຊບອດລາຍ ປາດມາຫາທາງຝັ່ງຮູໂກ ເອກິຕິເກ ສາດຕຸງຕາຂ່າຍເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນໄດ້ເຮເປັນທີ່ຮຽບຮ້ອຍແລ້ວໃນລູກນີ້ ແລະ ສະກໍກໍປ່ຽນເປັນທາງຝັ່ງຫົງແດງລິເວີພູນອອກນຳທາງຝັ່ງໂອລິມປິກມາກເຊດ້ວຍສະກໍ 1 ປະຕູຕໍ່ 0. ແຕ່ຫຼັງຈາກນັ້ນທາງຝັ່ງຫ້ອງ VAR ກໍມີການເຊັກ ແລະ ລິບປະຕູຄືນເປັນລ້ຳໜ້າຂອງທາງຝັ່ງຮູໂກ ເອກິຕິເກ ທຳໃຫ້ທັງສອງທີມຍັງສະເໝີກັນທີ່ 0 ປະຕູຕໍ່ 0. ຫຼັງຈາກນັ້ນທາງຝັ່ງຫົງແດງລິເວີພູນກໍຍັງບຸກຢ່າງຕໍ່ເນື່ອງ ແລະ ທາງຝັ່ງໂອລິມປິກມາກເຊກໍຄອງບອນບີທາງຝັ່ງຫົງແດງລິເວີພູນເຊັ່ນດຽວກັນ. ແຕ່ຖັດມາໃນນາທີ 45 ບວກ 1 ທາງຝັ່ງຫົງແດງລິເວີພູນໄດ້ຟຣີຄິກ ຫຼັງຈາກນັ້ນກໍເປັນທາງຝັ່ງໂດມິນິກ ໂຊບອດລາຍ ທີ່ຊັດລຽບ ແລະ ສຽບຕາຂ່າຍເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນອອກນຳທາງຝັ່ງໂອລິມປິກມາກເຊດ້ວຍສະກໍ 1 ປະຕູຕໍ່ 0 ໃນນາທີ 45 ບວກ 1 ຈາກຟຣີຄິກໂດຍຕົງຂອງໂດມິນິກ ໂຊບອດລາຍ. ໂອ້ໂຫ ລູກນີ້ການຕັດສິນໃຈຍິງຟຣີຄິກແບບນີ້ສຸດສວຍສຸດຍອດຈິງໆ ສຳລັບໂດມິນິກ ໂຊບອດລາຍ. ຫຼັງຈາກນັ້ນໃນຄຶ່ງແລກທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງຫົງແດງລິເວີພູນບຸກມານຳທາງຝັ່ງໂອລິມປິກມາກເຊດ້ວຍສະກໍ 1 ປະຕູຕໍ່ 0 ໃນ 45 ນາທີແລກ. ມາຕໍ່ໃນຄຶ່ງຫຼັງກໍເປັນທາງຝັ່ງທີມເຈົ້າຖິ່ນຢ່າງໂອລິມປິກມາກເຊ ທີ່ພະຍາຍາມຄອງບອນ ແລະ ບຸກບີຂະຢີ້ທາງຝັ່ງທີມທີ່ມາເຢືອນຢ່າງຫົງແດງລິເວີພູນໃນເກມນີ້. ແຕ່ທາງຝັ່ງທີມທີ່ມາເຢືອນກໍເມື່ອໄດ້ບອນພວກເຂົາກໍຈະບຸກບີຂະຢີ້ທາງຝັ່ງທີມເຈົ້າຖິ່ນທັນທີ. ແຕ່ພໍຮອດນາທີ 72 ທາງຝັ່ງທີມທີ່ມາເຢືອນຢ່າງຫົງແດງລິເວີພູນກໍໄດ້ເຮອີກຄັ້ງ ຈາກເຈເຣມີ ປິມປົງ ທີ່ກະຊາກລາກເລື່ອຍບອນຂຶ້ນມາໃນກາບຂວາ ຫຼັງຈາກນັ້ນກໍຈີ້ເຂົ້າກອບເຂດໂທດ ແລະ ເປີດເຂົ້າໄປໃນກອບເຂດໂທດ ແລະ ເປັນທາງລູລີທີ່ທຳເຂົ້າປະຕູຕົວເອງ ທຳໃຫ້ທາງຝັ່ງຫົງແດງລິເວີພູນໜີຫ່າງໂອລິມປິກມາກເຊດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 72. ໂອ້ໂຫ ສຸດໆຈິງໆ ລູກນີ້ຕ້ອງໃຫ້ເຄຣດິດທາງຝັ່ງເຈເຣມີ ປິມປົງ ທີ່ພະຍາຍາມກະຊາກລາກເລື່ອຍເຂົ້າມາໃນຈັງຫວະນີ້. ຫຼັງຈາກນັ້ນທາງຝັ່ງໂອລິມປິກມາກເຊກໍຍັງພະຍາຍາມຄອງບອນ ແລະ ບຸກບີຂະຢີ້ທາງຝັ່ງຫົງແດງລິເວີພູນຕໍ່ເນື່ອງ. ພໍນາທີ 79 ທາງຝັ່ງອາເນີ ສະລັອດ ມີການປ່ຽນຕົວ ແລະ ແກ້ເກມ ໂດຍຖອດທາງຝັ່ງຟລໍຣຽນ ເວຍດ ແລະ ຮູໂກ ເອກິຕິເກ ອອກ ແລະ ສົ່ງທາງຝັ່ງເຄີຕິນ ໂຈນ ແລະ ໂກດີ ກັກໂປ ລົງມາ ແລະ ທ້າຍເກມທາງຝັ່ງຫົງແດງລິເວີພູນກໍໄດ້ເຮອີກຄັ້ງຈາກທາງຝັ່ງໄລອັນ ກັດເທນແບກ ທີ່ແອັດຊິດໃຫ້ທາງຝັ່ງໂກດີ ກັກໂປ ທີ່ແຕ່ງບອນໜຶ່ງຈັງຫວະ ຫຼັງຈາກນັ້ນກໍຊັດຕຸງຕາຂ່າຍເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນໜີຫ່າງທາງຝັ່ງໂອລິມປິກມາກເຊດ້ວຍສະກໍ 3 ປະຕູຕໍ່ 0 ໃນນາທີ 90 ບວກ 3. ໂອ້ໂຫ ສຸດໆຈິງໆ ທາງຝັ່ງຫົງແດງລິເວີພູນໃນເກມນີ້. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງຫົງແດງລິເວີພູນບຸກມາເອົາຊະນະທາງຝັ່ງໂອລິມປິກມາກເຊ ດ້ວຍສະກໍ 3 ປະຕູຕໍ່ 0 ໃນສຶກຢູຟາແຊມປຽນລີກ ຮອບລີກເຟສນັດ ທີ 7. ສະຖິຕິຫຼັງເກມ ທາງຝັ່ງເຈົ້າຖິ່ນຢ່າງໂອລິມປິກມາກເຊຄອງບອນໄປເຖິງ 58%, ສ່ວນທາງຝັ່ງຫົງແດງລິເວີພູນໃນເກມນີ້ພວກເຂົາຄອງບອນໄປພຽງ 42%. ໃນເກມນີ້ທາງຝັ່ງມາກເຊສ້າງໂອກາດຍິງ 15 ຄັ້ງ ເຂົ້າກອບສີ່ຄັ້ງ ບໍ່ເປັນຈັກປະຕູ. ສ່ວນທາງຝັ່ງຫົງແດງລິເວີພູນໃນເກມນີ້ພວກເຂົາສ້າງໂອກາດຍິງ 11 ຄັ້ງ ເຂົ້າກອບສາມຄັ້ງ ເປັນສອງປະຕູ, ອີກໜຶ່ງປະຕູມາຈາກການທຳເຂົ້າປະຕູຕົວເອງ. ຫຼັງຈາກຈົບເກມ ທາງຝັ່ງຫົງແດງລິເວີພູນທະຍານຂຶ້ນມາລັ້ງອັນດັບທີ 4 ຂອງຕາຕະລາງສຶກຢູຟາແຊມປຽນລີກ ຫຼັງຈາກພວກເຂົາແຂ່ງໄປແລ້ວເຈັດນັດ ຊະນະຫ້າ ແພ້ສອງ ມີ 15 ຄະແນນ, ມີລູກໄດ້ເສຍບວກຢູ່ຫົກ. ສ່ວນທາງຝັ່ງໂອລິມປິກມາກເຊ ລັ້ງຢູ່ໃນອັນດັບທີ 19 ຂອງຕາຕະລາງສຶກຢູຟາແຊມປຽນລີກ ແຂ່ງໄປແລ້ວເຈັດນັດ ຊະນະສາມ ແພ້ສີ່ ມີ 9 ຄະແນນ, ມີລູກໄດ້ເສຍບວກຢູ່ 0.